ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ໃນໄລຍະຂອງວັດທະນະທຳບັນເທີງ ແລະ ສຳລັບໃນມື້ນີ້ ເຮົາຈະໄປເບິ່ງລາຍລະອຽດຂອງການສົ່ງເສີມລ້ຽງລູກດ້ວຍນົມແມ່ ຕັ້ງແຕ່ແລກເກີດຈົນເຖິງ 6 ເດືອນ. ຖືວ່ານົມແມ່ນີ້ມີຄຸນປະໂຫຍດຫຼາກຫຼາຍຢ່າງກັນເລີຍ ແລະ ສິ່ງສຳຄັນເນາະ ມີຄຸນປະໂຫຍດຕໍ່ເດັກນ້ອຍແລກເກີດຈົນເຖິງ 6 ເດືອນນັ້ນເອງ ແລະ ລາຍລະອຽດນັ້ນຈະມີຄືຈັ່ງໃດ? ເອົາເປັນວ່າເຮົາໄປຕິດຕາມ. ເນື່ອງໃນໂອກາດສັບປະດາແຫ່ງການສະເຫຼີມສະຫຼອງການລ້ຽງລູກດ້ວຍນ້ຳນົມແມ່ ວັນທີ 1 ເຖິງວັນທີ 7 ສິງຫາ 2014 ອົງການອະນາໄມໂລກປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮ່ວມກັບສູນໂພຊະນາການ ກະຊວງສາທາລະນະສຸກ ໄດ້ຈັດງານສຳມະນາເຜີຍແຜ່ເນື້ອໃນຂອງການໂຄສະນາວຽກງານການສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ພຽງແຕ່ຢ່າງດຽວ ຕັ້ງແຕ່ມື້ເກີດຈົນເຖິງ 6 ເດືອນ. ທັງນີ້ກໍເພື່ອເປັນການເຜີຍແຜ່ນຳສະເໜີຂ່າວສານໂຄສະນາຕ່າງໆຕໍ່ສື່ ເຊັ່ນ ໂທລະພາບ, ວິທະຍຸ, ໜັງສືພິມ ໃຫ້ເຂົ້າເຖິງສັງຄົມ ແລະ ຜູ້ເປັນແມ່ໄດ້ຢ່າງເລິກເຊິ່ງ. ກອງປະຊຸມສຳມະນາເຜີຍແຜ່ຂໍ້ມູນຂ່າວສານກ່ຽວກັບການລ້ຽງລູກດ້ວຍນ້ຳນົມແມ່ໃນຄັ້ງນີ້ ໄດ້ໃຫ້ກຽດເຂົ້າຮ່ວມມີທ່ານນາງ ບຸນຖົມ ແພງດີ ຫົວໜ້າສູນໂພຊະນາການ ກະຊວງສາທາລະນະສຸກ. ພ້ອມກັນນີ້ກໍຍັງມີຫົວໜ້າຂະແໜງ, ຫົວໜ້າພະແນກ, ວິຊາການ ແລະ ສື່ມວນຊົນທຸກພາກສ່ວນເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຫຼັກໆກໍເພື່ອເປັນການຍົກລະດັບຄວາມຮູ້ຄວາມອາດສາມາດທາງດ້ານຂໍ້ມູນຂ່າວສານກ່ຽວກັບການສົ່ງເສີມລ້ຽງລູກດ້ວຍນ້ຳນົມແມ່ພຽງແຕ່ຢ່າງດຽວ ໄດ້ເຂົ້າເຖິງຜູ້ເປັນແມ່ໃນສັງຄົມ ແລະ ຜົນດີຂອງການລ້ຽງລູກດ້ວຍນ້ຳນົມແມ່ພຽງແຕ່ຢ່າງດຽວ ຊ່ວຍໃຫ້ເດັກມີຄວາມປອດໄພ, ສາມາດຕ້ານທານກັບພະຍາດທີ່ຈະເກີດຂຶ້ນກັບເດັກນ້ອຍໄດ້. ເດັກນ້ອຍກໍຈະມີຄວາມແຂງແຮງ, ມີສານອາຫານທີ່ຄົບຖ້ວນ, ມີຄວາມຍືນຍົງ ຄືການມີນ້ຳນົມໄວ້ໃຫ້ລູກນ້ອຍສາມາດດູດກິນໄດ້ຕະຫຼອດເວລາ, ຫຼຸດຜ່ອນການໃຊ້ຈ່າຍ ແລະ ສະດວກສະບາຍ. ພ້ອມກັນນັ້ນຍັງຊ່ອຍກອບກູ້ຊີວິດຂອງເດັກນ້ອຍ, ເຮັດໃຫ້ເດັກນ້ອຍມີຊີວິດຢູ່ລອດ, ທັງເປັນການຫຼຸດຜ່ອນການຕາຍຂອງແມ່ ແລະ ເດັກນ້ອຍອີກດ້ວຍ. ນ້ຳນົມແມ່ແມ່ນມີຄຸນປະໂຫຍດຫຼາຍຢ່າງ ກໍຄື ທາງດ້ານຂອງສະໝອງ ແມ່ນເພີ່ມຄວາມສະຫຼາດ IQ ທາງດ້ານການພັດທະນາການ ແລະ ມີມັນສະໝອງທີ່ດີຂຶ້ນ. ທາງດ້ານສາຍຕາ ແມ່ນຊ່ວຍໃຫ້ເດັກນ້ອຍນີ້ເບິ່ງເຫັນໄດ້ຢ່າງຊັດເຈນ. ດ້ານການຮັບຟັງ ແມ່ນຫຼຸດຄວາມສ່ຽງໃນການເປັນຫູໜອງ ແລະ ຜົ້ງປາກ, ເຮັດໃຫ້ເດັກນ້ອຍນີ້ມີຄາງກະໄຕເບື້ອງລຸ່ມທີ່ແຂງແຮງ, ຫຼຸດຜ່ອນການເກີດແຂ້ວຊ້ອນກັນ ແລະ ຊ່ອຍໃຫ້ຜິວພັນດີ, ຊ່ວຍປ້ອງກັນການເກີດພະຍາດພູມແພ້ທາງຜິວໜັງໄດ້, ຊ່ວຍປ້ອງກັນພະຍາດທີ່ມັກເກີດທາງລະບົບເສັ້ນທາງຫາຍໃຈ, ລະບົບຖ່າຍເທ ແລະ ອື່ນໆ. ການລ້ຽງລູກດ້ວຍນ້ຳນົມແມ່ພຽງແຕ່ຢ່າງດຽວຕັ້ງແຕ່ມື້ເກີດຈົນເຖິງ 6 ເດືອນ ແມ່ນວິທີການລ້ຽງລູກທີ່ດີທີ່ສຸດ ແລະ ມີຜົນດີຕໍ່ສຸຂະພາບຂອງຜູ້ເປັນແມ່ ແລະ ເດັກນ້ອຍ. ນ້ຳນົມເຮລອງ ຫຼື ນ້ຳນົມຢອດທຳອິດຂອງແມ່ ແມ່ນອຸດົມໄປດ້ວຍສານອາຫານທີ່ດີ, ມີວິຕາມິນ A, ວິຕາມິນ C ຫຼາຍກວ່ານ້ຳນົມທຳມະດາຂອງແມ່. ນ້ຳນົມຢອດທຳອິດ ຫຼື ຫົວນ້ຳນົມແມ່ ຈະຊ່ວຍລະບາຍການຂັບຖ່າຍໃຫ້ກັບເດັກນ້ອຍໄດ້ດີ, ທັງຍັງເປັນການປ້ອງກັນການເປັນຕົວເຫຼືອງໃນເດັກນ້ອຍທີ່ເກີດໃໝ່. ການລ້ຽງລູກດ້ວຍນ້ຳນົມຂອງແມ່ມີຜົນດີຕໍ່ຜູ້ເປັນແມ່ນຳ ກໍຄື ເຮັດໃຫ້ມົດລູກເຂົ້າອູ່ໄວ, ປ້ອງກັນເລືອດໄຫຼພາຍຫຼັງຈາກການເກີດລູກ, ຊ່ວຍເຮັດໃຫ້ມີລູກຫ່າງ, ເນື່ອງຈາກການລ້ຽງລູກດ້ວຍນ້ຳນົມແມ່ມີຜົນດີຕໍ່ການຄຸມກຳເນີດ, ຫຼຸດຜ່ອນຄວາມສ່ຽງຈາກການເປັນມະເຮັງເຕົ້ານົມ ແລະ ມະເຮັງຮວງໄຂ່, ມີຄວາມສະດວກ ແລະ ບໍ່ເສຍເວລາໃນການປຸງແຕ່ງນົມ. ຜູ້ເປັນແມ່ສາມາດໃຫ້ລູກດູດນົມໄດ້ຕະຫຼອດເວລາທຸກສະຖານທີ່ເມື່ອລູກຕ້ອງການ ແລະ ຜົນດີຕໍ່ກັບລູກນ້ອຍກໍຄື ນ້ຳນົມແມ່ປະກອບໄປດ້ວຍສານອາຫານທີ່ຄົບຖ້ວນ ແລະ ມີຄວາມຈຳເປັນຕໍ່ຮ່າງກາຍຂອງເດັກນ້ອຍ, ມີຄວາມສະອາດປອດໄພ, ເຮັດໃຫ້ມີພູມຄຸ້ມກັນທີ່ດີ, ສາມາດຕ້ານທານກັບພະຍາດ, ຊ່ວຍປ້ອງກັນໃຫ້ເດັກນ້ອຍຫ່າງຈາກພະຍາດຊຶມເຊື້ອຕ່າງໆ ເຊັ່ນ ພະຍາດທາງລະບົບຫາຍໃຈ, ລະບົບທາງເດີນອາຫານ, ລະບົບຂັບຖ່າຍ ແລະ ອື່ນໆ. ນ້ຳນົມຂອງແມ່ແມ່ນຍ່ອຍງ່າຍ, ດູດຊຶມສານອາຫານໄດ້ດີ, ມີອຸນຫະພູມທີ່ດີ ແລະ ພ້ອມທີ່ໃຫ້ລູກດື່ມກິນໄດ້ຕະຫຼອດເວລາເມື່ອເດັກນ້ອຍຕ້ອງການ. ການລ້ຽງລູກດ້ວຍນ້ຳນົມແມ່ແມ່ນຈະຊ່ວຍໃຫ້ເດັກນ້ອຍສະຫຼາດ, ມີພັດທະນາການທີ່ດີ, ຈະເລີນເຕີບໂຕໄວ, ສ້າງຄວາມຮັກຄວາມຫ່ວງໃຍລະຫວ່າງແມ່ ແລະ ລູກ, ທັງເປັນການຫຼຸດຜ່ອນປັດໄຈການເສຍຊີວິດຈາກພະຍາດທີ່ມັກເກີດຂຶ້ນ ກໍຄືພະຍາດຖອກທ້ອງ ແລະ ອັກເສບທາງລະບົບຫາຍໃຈອີກດ້ວຍ. ແລະ ນັ້ນກໍແມ່ນລາຍລະອຽດຂອງການສົ່ງເສີມລ້ຽງລູກນ້ອຍດ້ວຍນົມແມ່ເນາະ. ຖືວ່ານົມແມ່ນີ້ມີຄຸນປະໂຫຍດຫຼາກຫຼາຍຢ່າງ ແລະ ທີ່ສຳຄັນເນາະ ຖ້າຫາກວ່າໃຫ້ກິນຕັ້ງແຕ່ແລກເກີດຈົນເຖິງ 6 ເດືອນນີ້ ເດັກນ້ອຍຈະມີຄຸນປະໂຫຍດ ຫຼືວ່າມີວິຕາມິນຫຼາກຫຼາຍຢ່າງ ບໍ່ວ່າຈະເປັນດ້ານສະໝອງ, ດ້ານສາຍຕາ ແລະ ກໍອື່ນໆ.